ແລ້ວເປັນຈັ່ງໃດມາໃນມື້ນີ້ ຄືຊິເປີດໃໝ່ອີກແມ່ນບໍ່? ໂດຍ. ຄືຕອນນັ້ນນະ ນ້ອງເວົ້າວ່າມີຄົນລົມຈັກຄົນເກາະ? ປະມານສອງສາມຄົນ ແຕ່ວ່າຄົນໜຶ່ງກະທີແລກກະບໍ່ຮູ້ວ່າເພິ່ນມີເມຍຈັ່ງຊີ້ ເລີຍວ່າພໍຮູ້ເພິ່ນມີເມຍ ນ້ອງກະບໍ່ລົມນຳເພິ່ນເລີຍ. ເພິ່ນມີເມຍ? ແມ່ນ ເພິ່ນມີເມຍແຫຼະ. ເອົາ ເຮັດຈັ່ງໃດຈຶ່ງຮູ້ວ່າເພິ່ນມີເມຍ? ເພິ່ນບອກນ້ອງ. ໂອເຄທຸກຄົນເນາະ ມື້ນີ້ກໍຖືວ່າມາຫາທາງສາວໂສດເນາະ ກໍຄືທາງນ້ອງຫຼ້ານ້ອຍແມ່ນບໍ່? ໂດຍ ໂດຍ ສະບາຍດີນ້ອງຫຼ້າ. ໂດຍ ສະບາຍດີ. ສະບາຍດີເນາະ ຄືມາໃນມື້ນີ້ ຄືມາເຈີກັນອີກແລ້ວມື້ນີ້ເນາະ. ກັບບັນຍາກາດລົມໆແດ່ທຸກຄົນເນາະ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວລະບໍ່ນີ້? ໂດຍ ກິນແລ້ວ. ກິນແລ້ວເນາະ. ໂດຍ. ໂດຍ ຄືວ່ານີ້ກໍຊິມາອັບເດດເນາະ ຫັ້ນແຫຼະເນາະ. ຖ່າຍຄລິບນີ້ເປັນຄັ້ງທີສາມເນາະ. ໂດຍ. ເປັນໃດນ້ອງຫຼ້າ ຄົນໂອ້ຄົນລົມ? ທີແລກກໍມີຢູ່ ແຕ່ວ່າຊ່ວງນີ້ເພິ່ນງຽບໄປເບິດເລີຍ. ຕອນແລກກໍມີຢູ່ແມ່ນບໍ່? ໂດຍ. ແຕ່ວ່າຕອນນີ້ງຽບໄປເບິດ. ໂດຍ. ຊ່າງວ່າແທ້ບັດນີ້ ບໍ່ມີສັກຄົນເລີຍບໍ່? ບໍ່. ເປັນຈັ່ງໃດນ້ອງຫຼ້າ ສາເຫດບໍ່ຮູ້ຢູ່ວ່າເປັນຍ້ອນຫຍັງ? ເພິ່ນອາດຈະຄາວຽກ. ໂອ້ ຢ້ານເພິ່ນບໍ່ມີເວລາລົມເນາະ. ໂດຍ. ແລ້ວເປັນຈັ່ງໃດມາໃນມື້ນີ້ ຄືຊິເປີດໃໝ່ອີກແມ່ນບໍ່? ໂດຍ. ຄືຕອນນັ້ນນະ ນ້ອງເວົ້າວ່າມີຄົນລົມຈັກຄົນເກາະ? ປະມານສອງສາມຄົນ ແຕ່ວ່າຄົນໜຶ່ງກະທີແລກກະບໍ່ຮູ້ວ່າເພິ່ນມີເມຍຈັ່ງຊີ້ ເລີຍວ່າພໍຮູ້ເພິ່ນມີເມຍ ນ້ອງກະບໍ່ລົມນຳເພິ່ນເລີຍ. ເພິ່ນມີເມຍ? ແມ່ນ ເພິ່ນມີເມຍແຫຼະ. ເອົາ ເຮັດຈັ່ງໃດຈຶ່ງຮູ້ວ່າເພິ່ນມີເມຍ? ເພິ່ນບອກນ້ອງ ແຕ່ວ່ານ້ອງກໍລືມຖາມເພິ່ນວ່າ ຄອບຄົວເພິ່ນໄປໃສ ເພິ່ນມາບອກນ້ອງ ແລ້ວນ້ອງກໍເລີຍບໍ່ຄ່ອຍລົມນຳຫັ້ນນະ ແບບບໍ່ຢາກເປັນອັນເປັນຫ້ອຍເຂົາຫັ້ນແຫຼະ. ໂດຍ ໂອ້ ຍັງດີທີ່ເພິ່ນບອກເນາະ. ໂດຍ. ໂອ້ ຄົນໃນສາມຄົນນະ ຄົນໜຶ່ງມີເມຍຢູ່ແລ້ວເນາະ. ໂດຍ. ແລະອີກສອງຄົນນັ້ນເດຊະ? ບໍ່ມີເວລາໃຫ້ ຄົນໜຶ່ງກໍງຽບໄປເລີຍ ຄົນທີສາມກໍງຽບໄປເລີຍ. ໂດຍ ກໍຖືວ່າໃນປັດຈຸບັນນີ້ກໍຍັງບໍ່ທັນມີຄົນໂອ້ຄົນລົມເນາະ. ໂດຍ. ທີ່ວ່າຄົນທັກມາກໍຫຼາຍຄົນຫັ້ນນະ ງຽບເບິດເລີຍບໍ່ຊະ? ໂດຍ ງຽບເບິດເລີຍ. ໂດຍເນາະ ກໍບໍ່ຮູ້ວ່າເປັນເພາະຫຍັງຍ້ອນຫຍັງ ຮູ້ແຕ່ວ່າເປັນອັນຫຼັກໆຄືເວລາແມ່ນບໍ່? ໂດຍ. ຄົນເນາະ ໄດ້ໂອ້ໄດ້ລົມກັນນະ ເປັນຈັ່ງໃດນ້ອງຫຼ້າ ກໍໄດ້ຄຸຍກັນຕໍ່ເນື່ອງຢູ່ບໍ່? ໂດຍ ກໍບາງເວລາ ສ່ວນຫຼາຍເພິ່ນບໍ່ຄ່ອຍມີເວລາໃຫ້. ແຕ່ນ້ອງມີເວລາໃຫ້ເພິ່ນຕະຫຼອດບໍ່? ໂດຍ ຕະຫຼອດ. ໂອ້ ມີແຕ່ວ່າທາງຜູ້ບ່າວຫັ້ນບໍ່ມີເວລາໃຫ້ເນາະ. ໂດຍ. ໂດຍ ຈັ່ງໃດກໍແລ້ວແຕ່ເນາະ ກໍຖືວ່າສະຖານະຫົວໃຈຂອງນ້ອງຕອນນີ້ກໍຄືໂສດແມ່ນເນາະ? ໂດຍ. ໂດຍ ໂອເຄ ຖ້າເກີດວ່າມີຜູ້ບ່າວເນາະ ຢາກໂອ້ຢາກລົມ ສົນໃຈນ້ອງກໍສາມາດຈີບໄດ້ຕອນນີ້ເນາະ. ໂດຍ. ຄົນທີ່ນ້ອງລົມໃນຊ່ວງນັ້ນທີ່ວ່າສອງສາມຄົນນະ ຄົນທີ່ນ້ອງມັກ ຫຼືວ່າມີໃຈໃຫ້ເພິ່ນກໍມີຢູ່ແມ່ນບໍ່? ມີ ແຕ່ວ່າແບບເພິ່ນບໍ່ຄ່ອຍມີເວລາໃຫ້ຫັ້ນນະ ເພິ່ນບໍ່ຄ່ອຍແຊັດມາຫາ. ເຈີຄົນທີ່ເຮົາມັກແລ້ວ ເພິ່ນກໍບໍ່ມີເວລາໃຫ້ເຮົາເນາະ. ໂດຍ. ເປັນຈັ່ງໃດ ຢູ່ເຮືອນກັບໃຜຊະມື້ນີ້? ຢູ່ກັບເອື້ອຍຄືເກົ່າ. ໂດຍ. ຄືນ້ອງນີ້ກໍໄປໃສບໍ່ໄດ້ຢູ່ແລ້ວແມ່ນບໍ່? ໂດຍ. ພໍ່ແມ່ກໍຢູ່ນາ. ໂດຍ. ອໍ ໂດຍ ກໍຄືມາເປີດໃຈໃໝ່ເນາະ. ໂດຍ. ເປີດໃຈໃໝ່ຮອບນີ້ໄດ້ຕ້ອງມີຫຍັງປ່ຽນແປງອີກບໍ່? ກໍບໍ່. ແບບວ່າເລື່ອງອາຍຸເພິ່ນ ຫຼືວ່າເລື່ອງຄົນໄທຄົນລາວນີ້ນະ. ໂດຍ ຮັບໄດ້ເບິດ. ຄືເກົ່າແມ່ນບໍ່? ໂດຍ. ໂອ້ ເພາະວ່າທີ່ຜ່ານມາທີ່ນ້ອງເປີດໃຈກໍລົມແຕ່ກັບຄົນໄທເນາະ. ໂດຍ. ຫຼັກໆຄືຈະໄດ້ຜູ້ບ່າວໄທຢູ່ແລ້ວແມ່ນບໍ່? ໂດຍ. ອໍ ບັດນີ້ກໍຊິວ່າອົກຫັກກໍແມ່ນບໍ່ນີ້ ເວົ້າໄດ້ບໍ່ ອົກຫັກນີ້? ໂດຍ. ອົກຫັກຈາກໜຸ່ມໄທຊະເນາະ ວ່າງ່າຍໆ ໂດຍ ເພາະວ່າຄົນທີ່ນ້ອງລົມເປັນຄົນໄທ. ຖ້າຫາກວ່າຄົນທີ່ນ້ອງເຄີຍຄຸຍເນາະ ໃນສອງສາມຄົນນັ້ນ ເຫັນນ້ອງອອກມາເປີດຈັ່ງຊີ້ ແລ້ວເພິ່ນກັບມານີ້ນະ ນ້ອງກໍຍັງຊິຄຸຍກັບເພິ່ນຕໍ່ບໍ່? ກໍຕ້ອງເບິ່ງໄປກ່ອນ. ເບິ່ງອີກແມ່ນບໍ່? ໂດຍ. ເພາະວ່າໃນຄວາມເສຍໃຈນີ້ເຄີຍມີໃຫ້ແລ້ວເນາະ. ໂດຍ. ກໍຖືວ່າແຫຼະທຸກຄົນເນາະ ການເປີດໃຈໄປບາງຄົນກໍ ບາງທີສາວລາວບໍ່ມີເວລາ ຫຼືວ່າບາງທີໜຸ່ມໄທເຮົາບໍ່ມີເວລາເນາະ ມັນກໍກົງກັນຂ້າມຫັ້ນແຫຼະ. ໂດຍ ຕັ້ງແຕ່ເປີດໃຈເນາະ ຕັ້ງແຕ່ມື້ນັ້ນຮອດມາປັດຈຸບັນຮອດມື້ນີ້ວ່າຊັ້ນຊະເນາະ ຈັ່ງໃດ ມີບໍ່ຄົນທີ່ເວົ້າໃສ່ນ້ອງ? ບໍ່. ບໍ່ມີແມ່ນບໍ່? ໂດຍ. ຢ້ານວ່າມີວ່າ ເປີດໃຈຈັ່ງຊັ້ນຈັ່ງຊີ້ ບໍ່ມີເນາະ. ໂດຍ. ໃຄຢູ່ຊັ້ນເນາະ ເພາະວ່າສ່ວນຫຼາຍນີ້ກໍຢາກມີນະ ພວກໜຸ່ມໂສດ ມັກເວົ້າໃສ່ສາວລາວສ່ວນຫຼາຍຫັ້ນນະ. ໂດຍ ກໍຄືໃນກໍລະນີເນາະ ໃນກໍລະນີທີ່ນ້ອງເປີດໃຈນີ້ ຖືວ່າໜຸ່ມໂສດຄົນນັ້ນຈະເປັນພໍ່ຮ້າງພໍ່ໝ້າຍນີ້ ກໍສາມາດຈີບນ້ອງໄດ້ເນາະ. ໂດຍ. ບໍ່ໄດ້ຕິແມ່ນບໍ່? ແຕ່ເພິ່ນຢາກມາຢ້ຽມມາຢາມມາສູ່ກໍໄດ້ເນາະ. ໂດຍ. ອໍ ໂດຍ ທີ່ເບິ່ງສາເຫດທີ່ເພິ່ນງຽບໆໄປນີ້ ມັນອາດຈະມີບາງຂໍ້ໜຶ່ງເນາະ. ໂດຍ. ນ້ອງຮູ້ບໍ່? ບາງທີເພິ່ນ ອີກຄົນກໍບາງທີກໍຢູ່ກັບເມຍຈັ່ງຊີ້ຫັ້ນນະ. ແຕ່ບາງຄົນກໍອາດເຮັດງານ ບໍ່ມີເວລາ. ໂດຍ ຫຼືວ່າໃນຈຸດນີ້ບໍ່ ທີ່ນ້ອງເວົ້າຕົວໃດກໍ ຄ່າສິນສອດນ້ອງເທົ່າໃດກໍນ້ອງວ່າ? ແມ່ນ້ອງວ່າບໍ່ຕ່ຳກວ່າ 2-3 ແສນ. 2-3 ແສນບາດເນາະ. ໂດຍ. ມີຄຳແມ່ນບໍ່? ມີທອງເນາະ. ໂດຍ. ທອງໃນຈັກບາດ? ນ້ອງກໍຍັງບໍ່ຮູ້ຕົວນີ້ ລືມຖາມ. ໂອ້ ແມ່ຢືນຢັນຄຳເດີມບໍ່ ຄ່າສິນສອດ? ໂດຍ. ຫຼືວ່າໜຸ່ມໆເພິ່ນຮັບຄ່າສິນສອດບໍ່ໄດ້ ບໍ່ໄຫວບໍ່ ຈັ່ງວ່າງຽບໄປ? ບໍ່ໄຫວກໍລົດໃຫ້ໄດ້. ລົດໄດ້ແມ່ນບໍ່? ໂດຍ. ເພາະວ່າເປີດໃຈເນາະ ຍັງບໍ່ທັນຮູ້ຄ່າສິນສອດ ຜູ້ບ່າວລົມຫຼາຍແມ່ນບໍ່? ໂດຍ. ພໍຮູ້ຄ່າສິນສອດປຸບນີ້ ຢາກງຽບຢາກຫາຍເນາະ. ໂດຍ. ນ້ອງວ່າມີສ່ວນກ່ຽວບໍ່? ນ້ອງກໍວ່າມີຢູ່. ມີຢູ່ແມ່ນບໍ່? ສ່ວນລົດຂອງນ້ອງນີ້ ຖ້າຫາກເພິ່ນຕໍ່ລອງລົງມາສັກ 150,000 200,000 ແບບນີ້ ຫຼືວ່າ 100,000 ຈັ່ງຊີ້ນະ ນ້ອງຊິຮັບໄດ້ຄ່າໃດນີ້? ກໍຕ້ອງໃຫ້ພໍ່ແມ່ເພິ່ນເວົ້າກັນຫັ້ນນະ ນ້ອງກໍແບບບໍ່ຮູ້. ໂດຍ ຮູ້ແຕ່ວ່າຕໍ່ລອງໄດ້ແມ່ນບໍ່? ໂດຍ. ໂອ້ ໂດຍ ອາດຈະສາເຫດນີ້ບໍ່ເນາະ ຕ້ອງເອົາມາແກ້ດ່ວນເນາະ ກໍຄືຄວາມໝາຍເຮົາຮ້ອງໄວ້ ຮ້ອງເພື່ອຫຍັງ ເພື່ອຕໍ່ຂຶ້ນຕໍ່ລົງເນາະ. ແລ້ວກໍພາສາບ້ານເຮົາເພິ່ນວ່າຈັ່ງຊີ້ເນາະ ຄືກັນກັບເຮົາໄປຊື້ເຄື່ອງເນາະ. ໂດຍ. ເພິ່ນກໍຊິຮ້ອງໂຕໜຶ່ງ 200,000 300,000 ເຮົາກໍຕໍ່ລົງ 150,000 100,000 ປະມານນີ້ເນາະ. ໂດຍ. ໂດຍ ກໍຢາກໃຫ້ໜຸ່ມໆເຂົ້າໃຈເນາະ ໜຶ່ງມານ້ອງກໍເປັນລູກສາວຫຼ້າແມ່ນບໍ່? ລູກສາວຫຼ້ານີ້ອອກເຮືອນໄດ້ບໍ່? ໂດຍ. ອັນນີ້ອອກເຮືອນໄດ້ອີກເນາະ. ໂດຍ. ບາງທີການແຕ່ງໄປຢູ່ນຳສາມີນີ້ ຄ່າດອງອາດຈະແພງເນາະ. ໂດຍ. ຫຼືວ່າອາດມາຢູ່ນຳພໍ່ນຳແມ່ນີ້ກະຄ່າດອງຈະແບບໜຶ່ງອີກເນາະ. ໂດຍ. ແນ່ນອນທຸກຄົນ ຕົວນີ້ ເພາະວ່າຖ້າມາຢູ່ນຳເພິ່ນນີ້ ເພິ່ນຊິໄດ້ກິນເຫື່ອກິນແຮງເຮົາເນາະ. ໂດຍ. ຄ່າດອງເພິ່ນກະຊິຫຼຸດລົງ. ໂດຍ. ຢາກໃຫ້ໜຸ່ມໆເນາະ ເຂົ້າໃຈໃນສ່ວນນີ້ ກໍຄືໃນຄວາມສ່ວນໂຕຂອງນ້ອງເອງກະ ພາຍໃນປີນີ້ກໍຄືພໍມີສາມີຢູ່ແລ້ວແມ່ນບໍ່? ໂດຍ. ການໂອ້ການລົມການຄຸຍນີ້ກະບໍ່ໄດ້ຈຳກັດວ່າເທົ່ານັ້ນເດືອນເທົ່ານີ້ເດືອນບໍ່? ໂດຍ. ແລ້ວແຕ່ແບບນິໄສ. ແລ້ວແຕ່ວ່າການໂອ້ການລົມມັນຊິເຂົ້າອົກເຂົ້າໃຈກັນເນາະ. ໂດຍ. ຖ້າວ່າຄຸຍກັນເຂົ້າໃຈໄວກະໄດ້ຢູ່ຮ່ວມກັນໄວເນາະ ວ່າງ່າຍໆກະ. ໂດຍ. ຄືນ້ອງນີ້ກະແບບຕາຍໂຕແລ້ວກໍຄືໄປຢູ່ນຳສາມີກໍໄດ້ ຫຼືວ່າຢາກມາຢູ່ບ້ານພີ້ກໍໄດ້ແມ່ນບໍ່? ໂດຍ. ໃຫ້ໄດ້ແບບງ່າຍໆເນາະ ພາຍໃນປີນີ້ກໍພໍມີສາມີເພິ່ນວ່າ ແຕ່ໃນຫຼາຍຄົນນີ້ມີແຕ່ວ່າເບິ່ງກັນປີ 2 ປີ 3 ປີເນາະ ສ່ວນຫຼາຍ. ຕົກລົງກໍຄືທາງແມ່ເພິ່ນກໍເຫັນດີໂອເຄນຳແມ່ນບໍ່ ທີ່ນ້ອງຢາກມີສາມີນີ້ນະ? ໂດຍ. ບໍ່ມີ ຄົນໃນເຮືອນນີ້ບໍ່ມີໃຜຂັດຂ້ອງບໍ່? ບໍ່. ກໍຄືເຫັນດີນຳເນາະ. ໂດຍ. ນ້ອງເອງກໍໝັ້ນໃຈຕົວເອງ. ໂດຍ. ໂອ້ ທຸກຄົນເນາະ ຄືນ້ອງເພິ່ນກໍມີຄວາມໝັ້ນໃຈຫັ້ນແຫຼະທຸກຄົນເນາະ. ຖ້າວ່າບໍ່ໝັ້ນໃຈນີ້ຄືຊິບໍ່ເວົ້າອອກມາເນາະ. ໂດຍ. ຖ້າຄົນບໍ່ໝັ້ນໃຈກໍຊິເວົ້າວ່າ ພັງໄປເດືອນ 2 ເດືອນ 3 ເດືອນ ປີ 2 ປີເນາະ. ໂດຍ. ສ່ວນຫຼາຍຈະວ່າແບບນີ້. ໂດຍ ກໍຝາກໜຸ່ມໆໃຫ້ເນາະ ລອງມາລົມກັນເບິ່ງ. ສຳລັບຄົນທີ່ແບບວ່າຢາກມີເມຍເປັນຄົນລາວເນາະ ວ່າງ່າຍໆກັນເນາະ ຢາກມີເມຍເປັນຄົນລາວ ຫຼືວ່າອາຍຸປະມານນີ້ ນ້ອງອາຍຸເທົ່າໃດເກາະ? ອາຍຸ 19. ນ້ອງເພິ່ນອາຍຸ 19 ປີ ບໍ່ເຄີຍມີຄອບຄົວ ບໍ່ເຄີຍລົມຜູ້ບ່າວ ຫາກໍຊິໄດ້ລົມຫວ່າງມາເປີດໃຈນີ້ ໄດ້ລົມແລ້ວກໍງຽບໄປເພິ່ນວ່າ ຫຼືວ່ານ້ອງລົມບໍ່ເກັ່ງບໍ່? ກະອີກເລື່ອງໜຶ່ງ ແບບບໍ່ຄ່ອຍເກັ່ງຊີ້ນະ ແບບບໍ່ເຄີຍລົມ. ຢ່າວ່າຄຸຍກັບເພິ່ນແລ້ວແບບບໍ່ຊວນເພິ່ນຄຸຍເພິ່ນຫຍັງຫັ້ນນະ. ໂດຍ ມັນກໍຊິມີແບບເປັນບາງທີຫັ້ນນະ. ມີແຕ່ວ່າພະຍາຍາມລົມເກັ່ງໆເນາະ ພະຍາຍາມຊວນເພິ່ນເວົ້າ ຊວນເພິ່ນຄຸຍ ບາງທີເພິ່ນອາຍຸຫຼາຍ ບາງທີເພິ່ນກໍບໍ່ຮູ້ຈັ່ງໃດ ການໂອ້ການລົມເດັກນ້ອຍແນວໃດຫັ້ນນະ. ມີແຕ່ວ່າໃຫ້ນ້ອງຊວນຄຸຍເພິ່ນເບິ່ງ ຊວນລົມເວົ້າເລື່ອງນັ້ນເລື່ອງນີ້ຫັ້ນແຫຼະ ທົ່ວໄປຫັ້ນແຫຼະເນາະ. ໂດຍ ອາຍຸນີ້ກໍນ້ອງກໍບໍ່ໄດ້ຈຳກັດເນາະ. ໂດຍ. ອາຍຸນ້ອຍ ອາຍຸຫຼາຍ 60 65 70 ນີ້ກໍລົມໄດ້ແມ່ນບໍ່? ໂດຍ. ໂອ້ ໂດຍ ຖ້າວ່າໃນກໍລະນີເພິ່ນຢາກມາຫາ ມາຢ້ຽມມາຢາມກໍມາໄດ້. ໂດຍ. ເບິ່ງຕົວຈິງຢູ່ເຮືອນຢູ່ຊານມາໄດ້ເນາະ. ປ້າ ທຸກຄົນ ມາມື້ນີ້ກໍຖືວ່າລົມແຮງເລີຍທຸກຄົນເນາະ. ກໍບໍ່ຮູ້ວ່າ FC ເຮົາ ຫຼືວ່າໜຸ່ມໂສດນະ ຊິໄດ້ຍິນສຽງນ້ອງເພິ່ນຫຼືບໍ່ທຸກຄົນ ເພາະວ່າລົມມັນແຮງ. ແລ້ວເປັນຈັ່ງໃດ ທາງການຕິດຕໍ່ມີຫຍັງປ່ຽນແປງບໍ່? ບໍ່ ປົກກະຕິ. ປົກກະຕິຍັງຄືເກົ່າເນາະ. ໂດຍ. ນ້ອງມີກໍມີເຟສ ມີລາຍແມ່ນບໍ່? ມີແຕ່ລາຍກັບອັນວອດແອັບ. ລາຍກັບວອດແອັບເນາະ. ໂດຍ. ສອງທາງນີ້ເພິ່ນກະຄຸຍໄດ້ທັງສອງທາງ. ເວລານີ້ເພິ່ນກະມີເວລາລົມ. ນ້ອງກໍບໍ່ໄດ້ອອກໄຮ່ອອກນາບໍ່ເດ? ອອກເປັນບາງມື້. ອອກບາງມື້. ໂດຍ. ເປັນຈັ່ງໃດ ໝາກຕົ້ງໝາກແຕງ ພ້ອມກິນພ້ອມຂາຍຫຼືຍັງ? ພ້ອມແລ້ວ. ພ້ອມແລ້ວເນາະ. ໂດຍ. ປູກຫຼາຍບໍ່? ສອງໄຮ່ນາ. ສອງໄຮ່ນາ. ໂດຍ. ສອງໄຮ່ນາ ມັນມີຈັກລ່ອງຈັກຄອງ? ປະມານສີ່ຫ້ານີ້ແຫຼະ. ໂອ້ ໂດຍ ໝາກດົກບໍ່ປີນີ້? ກະບໍ່ປານໃດນະ. ບໍ່ປານໃດແມ່ນບໍ່? ໂດຍ ມັນກະມີບໍ່ຫຼາຍ. ຖ້າຜູ້ບ່າວມາຫຼິ້ນນີ້ ເອົາມາເພິ່ນກິນໄດ້ບໍ່ແດ່? ໄດ້. ໄດ້ເນາະ. ໂດຍ. ໄກບໍ່ເຮືອນນາຈາກເຮືອນນ້ອງນີ້? ກະບໍ່ໄກປານໃດ. ຍ່າງອອກໄປໄດ້ບໍ່? ກະຮອດຢູ່ປະມານຊົ່ວໂມງໜຶ່ງຮອດຢູ່. ຊົ່ວໂມງໜຶ່ງ? ໂດຍ. ຄັນຍ່າງນະຊົ່ວໂມງໜຶ່ງບໍ່? ໂດຍ. ປ້າດ ມັນກະໄກແດ່. ມັນກະໄກເຕີບເນາະ ວ່າຊັ້ນເນາະ. ໂດຍ ຂີ່ລົດກະຊິຮອດໄວ. ໂດຍ ແນ່ນອນເນາະ. ທຸກຄົນເນາະ ກໍຄືວ່າມາອັບເດດນ້ອງເພິ່ນ ຫຼັງຈາກເປີດໃຈໄປຄັ້ງແລກກໍມີຄົນໂອ້ຄົນລົມເນາະ. ພໍມາອັບເດດຄັ້ງທີສອງ ໄດ້ເວົ້າເລື່ອງຄ່າສິນສອດ ໜຸ່ມໆກໍງຽບຫາຍໄປເບິດ. ຢ້ານຄ່າສິນສອດປານນັ້ນບໍ່ເນາະ. ຄືວ່າຫັ້ນແຫຼະ ເພິ່ນກໍມີສ່ວນລົດເນາະ ມາຕໍ່ລອງເບິ່ງເນາະນ້ອງຫຼ້າເນາະ. ກໍຕາມນັ້ນແຫຼະທຸກຄົນເນາະ ກໍບໍ່ເວົ້າຫຍັງຫຼາຍ ກໍບໍ່ມີຫຍັງຫຼາຍເນາະ. ຄືເຮົາກໍໄດ້ຖ່າຍຄລິບເປີດໃຈໃນຄລິບແລກ ຖ້າຫາກວ່າ FC ໃໝ່ເນາະ ເຂົ້າມາເຫັນຄລິບນ້ອງຄັ້ງແລກ ຢາກຮູ້ເລື່ອງລາວຫຍັງນ້ອງເພີ່ມເຕີມ ສາມາດທັກທາຍກັບນ້ອງເພິ່ນໄດ້ ທາງລາຍ ແລະກໍທາງວອດແອັບເນາະ. ໂດຍ. ຢາກຮູ້ຫຍັງກໍຖາມມາໄດ້ທຸກຄົນເນາະ. ທາງບ່າວແຊນກໍຊິໄດ້ມາອັບເດດສ່ຳນີ້ແຫຼະ ເອົາໄວ້ມາພໍ້ກັນໃນມື້ໜ້າອີກ ເຜື່ອວ່ານ້ອງເພິ່ນໄດ້ໜຸ່ມແບບຈັ່ງໃດຖືກອົກຖືກໃຈເນາະ ຢາກປິດໃຈກັບຄົນນັ້ນຄົນນີ້ ກໍຈັ່ງຄ່ອຍວ່າກັນໃໝ່ນະນ້ອງຫຼ້າເນາະ. ໂດຍ. ສຳລັບມື້ນີ້ກໍເອົາສ່ຳນີ້ກ່ອນເນາະທຸກຄົນເນາະ ໄວ້ພໍ້ກັນໃນມື້ໜ້າເດີ. ໂດຍ ເອົາ ສະບາຍດີນ້ອງຫຼ້າ.